ໂລ ສະບາຍດີທຸກຄົນ ທັກທາຍສະບາຍດີ. ຕອນນີ້ເຮົາຢູ່ກັບຮ້ານອາໝີເນາະ ຢູ່ທີ່ບ້ານໜອງໜ້ຽງ. ຮ້ານຂອງພວກເຮົາຕອນນີ້ຢູ່ໃນຊ່ວງຂະນະຂອງການອັບເດດຮ້ານ ແລະ ແນ່ນອນ ອາໝີມີພາລະກິດທີ່ຕ້ອງເຮັດ ກໍຄືການຕິດວໍເປເປີ ວໍເປເປີທາງໜ້າຮ້ານເນາະ ວ່າຕິດແນວໃດມັນຈະອອກມາດີ ແລະ ຊ່າງຂອງເຮົາກໍເປັນຊ່າງປະຈຳຮ້ານຂອງເຮົານີ້ອີກ ນ້ອງຊາຍສອງຄົນເນາະ. ແຕ່ວ່າອາໝີເຮັດວິທີການທີ່ແບບບໍ່ຕ້ອງໄດ້ຈ້າງເນາະ ໂດຍທີ່ແບບວ່າບອກເຂົາເຈົ້າວ່າເຮົາຊິພາໄປກິນພິດຊາ ໄປເບິ່ງໜັງເນາະ ແລ້ວຕິດໃຫ້ເຮົາແດ່. ມັນເປັນອີ່ຫຍັງທີ່ແບບວ່າໂອເຄເລີຍແຫຼະ. ເພາະວ່າຫຍັງ? ເພາະວ່າພິດຊາມັນກໍຖືກ ມື້ນີ້ມື້ວັນພຸດເນາະ ພິດຊາກໍຖືກ ເບິ່ງໜັງກໍຖືກ ໂອ້ຍ ສຸດຍອດ. ເຮົາຈະໄປວຽງຈັນເຊັນເຕີກັນ ແຕ່ວ່າຕອນນີ້ອາໝີຈະໃຫ້ທຸກຄົນໄດ້ໄປເຫັນວ່າເຂົາຕິດຮອດໃສແລ້ວ. ໄປ ຍົກມືດູ ເອົາມືຂຶ້ນດູ ເອົາມືຈົກມາດູ ເບິ່ງດູ. ເອົາມາເຮັດຫຍັງນີ້? ເອົາມາເຮັດຫຍັງນີ້? ກາວ ເອົາມາທາວໍເປເປີຕິດຝາ. ມີຄວາມຄຸ້ນໆເນາະເນາະ. ມາຖ່າຍຕອນບໍ່ຫຼໍ່ ມຶງມີຕອນບໍ່ຫຼໍ່. ຕິດແລ້ວມັນຕິດ ມັນເຫຼືອແຕ່ຊ່ຳນີ້ ມັນພໍກະເທີນຫັ້ນນະ ເນຍ. ຄັນຕິດ ຕິດເອົາແຕ່ຊ່ຳນີ້ນະ ເນາະ. ຫຼັງຈາກຕິດວໍເປເປີຮຽບຮ້ອຍ ຂັບລົດອາບນ້ຳປ່ຽນ ເອີ້ນວ່າແປງໂສມ. ເປັນຈັ່ງໃດຄອນ? ເປັນຈັ່ງໃດ? ໂອ້ ໄປເບິ່ງໜັງມື້ນີ້ ໄປເບິ່ງໜັງ ຖືກໃຈແຮງ. ໄປເບິ່ງໜັງ ເຮົາຕິດພິດຊາ ຕິດພິດຊາເນາະ. ໃຫ້ເພິ່ນພາໄປລ້ຽງ ໂອເຄ ຈັດເຕັມທີ່ກັນໄປເລີຍ. ຕອນນີ້ເຮົາມາຮອດວຽງຈັນເຊັນເຕີແລ້ວ ອາກາດຖ້າກິນພິດຊາ ຜະເອີນວ່າມັນຮູ້ສຶກວ່າລູກຄ້າເຂົາເຈົ້າຈະຫຼາຍ ຫຼາຍເລີຍແຫຼະ. ມື້ນີ້ມາຖ້າປະມານຊົ່ວໂມງໜຶ່ງລະ ດຽວຕ້ອງຖ້າຕໍ່ໄປ. ມຶງນັ່ງຖ້າຈັກຊົ່ວໂມງລະ? ຖ້າ 2 ຊົ່ວໂມງ ບໍ່ໄດ້ເຂົ້າປານນີ້. ເບິ່ງດູ ຄົນເຕັມຮ້ານ. ໂອ້ ຍຸງກະກັດ ເອົານອນມາເລີຍນີ້. ເດ້ ເລືອກນ້ຳຫອມຢູ່. ໂອ້ຍ ຖ້າແຕ່ພິດຊາ ຖ້າແຕ່ຄົນ. ເຮັດຫຍັງນີ້? ໂອ້ຍ ເລືອກກ່ອນ. ເຮັດຫຍັງນີ້? ລູກກໍຍັງຟ້າວໄຫຼແນ່ ກິນເຂົ້າຈັກໜ້ອຍ. ເຮັດຫຍັງນີ້? ມຶງວ່າແມ່ນຫຍັງ? ນ້ຳຫອມ ນ້ຳສົ້ມສາຍຊູຫວາ. ນ້ຳຫອມ ສຳລັບ ຫອມອັນໃດ? ມັນຫອມອັນໃດ ມັນກໍດົມມັນກ່ອນຕອນວ່າ. ນ້ຳຫອມໃດ ບໍ່ແມ່ນນ້ຳປາເລີຍ ປາເລີຍ ປາເລີຍ. ຕອນນີ້ໄດ້ເງິນ 200,000 ໄດ້ກິນວ່າຊິໄດ້ກິນສ່ຳໃດ ແຕ່ຕ້ອງໄປຖາມເພິ່ນກ່ອນວ່າເຂົາເຈົ້າຊິມີທີ່ວ່າງໃຫ້ສຳລັບເຮົາບໍ່. ໂອ້ຍ ຊິມີທີ່ວ່າງບໍ່? ດຽວເຮົາຈະໄດ້ນັ່ງໝ່ອງນີ້ ເຂົາເລືອກໄປນັ່ງພຸ້ນ ດຽວອ້າຍຊິນັ່ງນີ້ເນາະ ອ້າຍກິນອ້າຍຈ່າຍຜູ້ດຽວ. ຕອນນີ້ເຮົາກຳລັງຊອກໂຕທີ່ມັນມີສ່ວນຫຼຸດເນາະ ອັນໃດທີ່ບໍ່ມີສ່ວນຫຼຸດເຮົາຈະບໍ່ກິນ. ໄສ້ກອກ ອັນນີ້ເປັນ ອອກໄສ້ກອກເປັນຄຳ ຂອບໄສ້ກອກຊີສ ແລ້ວກໍຂອບເປັນເຈົ້າ. ເຊັ່ນຕົວນີ້ ແຕ່ວ່າອອກຂ້າງໃນເປັນຮາວາຍ ຮາວາຍຽນ. ໄດ້ເຈົ້າ. ໂອເຄ ແລ້ວກໍເປັບຊີ. ຂາດໃຫຍ່ເລີຍເນາະ. ໄປເນາະ ໄປ ບໍລິການດີເລີຍ. ເຂົາຈະແຈກແຕງໂມໜ້ອຍ. າດທີສອງແລ້ວເດີ້ພີ່ນ້ອງ ກິນຖາດໜຶ່ງບໍ່ອີ່ມ. ຫຼັງຈາກຖາດທີສອງມັນເລືອກຕາເບິ່ງແລ້ວມັນກະຢູ່ຊື່ໆເນາະ. ພິຊຊາ ອັນນີ້ ເອົາອີ່ມ ອີ່ມ ອີ່ມ ໄດ້ເມືອບ້ານແລ້ວພີ່ນ້ອງ. ເຮັດກົດແມ່. ຕອນນີ້ເຮົາຈະໄປເບິ່ງໜັງຕອນ8 ໂມງ 30 ແຕ່ວ່າຕອນນີ້9 ໂມງລະ ໄດ້ນັ່ງເປັນດິ່ງສຸດນະລົກປາສະຫຼາມ ບໍ່ມີປາສະຫຼາມແຖມໃຫ້. ດຽວເຮົາຊິຂໍຈົບການອັບວິດີໂອສ່ຳນີ້ກ່ອນເດີ້. ດຽວຈະໄປເບິ່ງໜັງກັນກ່ອນ ຫຼັງຈາກແລ້ວເຮົາກໍຊິກັບບ້ານ come back home. ຖືວ່າຈົບພາລະກິດໃນມື້ນີ້ ຕິດວໍເປເປີ ຈ່າຍເງິນໝົດເກືອບ500,000 ຄຸ້ມບໍ່ວະ? ເມື່ອກີ້ທຳອິດກໍວ່າຄຸ້ມໄດ໋ ພໍມາຈ່າຍເງິນແລ້ວມັນຄຸ້ມບໍ່ວະ? ແຕ່ກໍໄປເນາະ ໄປ. ຫຼັງຈາກທີ່ພວກເຮົາໄປເບິ່ງໜັງມາເມື່ອກີ້ເນາະ ເບິ່ງອ້າຍອາມີເມື່ອກີ້ທີ່ໂດດຕີລັງກາ ຕົກໃຈແຮງ. ຫຼັງຈາກນີ້ເຮົາກໍເບິ່ງໜັງແລ້ວແລ້ວເນາະ ຫຼັງຈາກນີ້ກໍຊິກັບບ້ານ. ຕອນນີ້ນີ້ເບິ່ງໜັງມາແລ້ວ ປົກກະຕິເບິ່ງໜັງນີ້ມັນຕ້ອງມ່ວນ ກັບບ້ານກັບໄປຕ້ອງຄິດຮອດ ອັນນີ້ນີ້ກັບໄປນີ້ຝັນຮ້າຍເລີຍ. ຕອນນີ້ກໍຄືຖ້າລົງລິບເນາະ ຄົນຫຼາຍໂຄດໆ. ດຽວຕອນນີ້ຕ້ອງຂໍໄປພັກຟື້ນຈັກ 3 ມື້ກ່ອນ ກັບການເມື່ອຍໃນການວ່າມານັ່ງເບິ່ງໜັງໃນມື້ນີ້ ເປັນຮອບພິເສດ ຮອບພິເສດສຸດໆ. ສຳລັບມື້ນີ້ກໍລາໄປແລ້ວເດ້. ຕອນນີ້ເຮົາກໍມາຢູ່ທີ່ໜ້າລິບເປັນທີ່ຮຽບຮ້ອຍແລ້ວເນາະ ກໍຍັງຖ້າລິບຢູ່ ເບິ່ງຈາກສະພາບຄົນເຕັມຢູ່ເນາະ. ສ່ວນອ້າຍໝີຍ່າງລົງແລ້ວ ແຕ່ອ້າຍໝີບໍ່ຍ່າງ ອ້າຍໝີຄ້ານ ກໍເລີຍຕ້ອງໄດ້ຖ້າຕໍ່ໄປ ວ່າຊັ້ນຊະ. ອ້າວ ໂຢ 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 ຮາໂຫຼ ແລະຕອນນີ້ນີ້ກໍຖືວ່າເບິ່ງໜັງແລ້ວທັງໝົດເສັດສິ້ນ ແລະກຳລັງຂັບລົດກັບບ້ານ. ຄົນໃດທີ່ມັກນີ້ຢ່າໃຫ້ລືມກົດໄລ ຖ້າຖືກໃຈກໍກົດແຊໃຫ້ແດ່ ກົດຫົວສິງໄຄໃຫ້ພ້ອມເນາະ. ດຽວຖ້າວ່າມີຄົນກົດໄລຫຼາຍໆນີ້ ເຮົາອາດຈະມີການຄລິບໄປທ່ຽວແບບນີ້ ໃຫ້ໝູ່ໄດ້ເບິ່ງກັນວ່າໃນບ້ານເຮົານີ້ ໃນເມືອງລາວເຮົານີ້ ມີຢູ່ໃສກັນແດ່ເນາະ. ສຳລັບຕອນນີ້ນີ້ຂໍລາໄປແລ້ວເດ້ ນອນຫຼັບຝັນດີທຸກຄົນເດີ ບາຍບາຍ.